ບ່ອນໂຈນຊິເຂົ້າເນາະນີ້ ແມ່ນບໍ່? ໂອ້ ພໍ່ແມ່ພີ່ນ້ອງເອີຍເນາະນີ້ ໂປດທັງພີເບິດເນາະ ປວກກິນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ນີ້ ບໍ່ເຫຼືອແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນຍັງເບິ່ງເຄື່ອງ ພໍ່ແມ່ພີ່ນ້ອງເນາະ ດີໃຈ ດີໃຈທີ່ວ່າໄດ້ເຄື່ອງໃໝ່. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກ ຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ເນາະ ຄູດອຍຢູ່ທີ່ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວເນາະ ພໍ່ແມ່ພີ່ນ້ອງເນາະ. ກະໃນຄລິບນີ້ກະຄືຈະພາພໍ່ແມ່ພີ່ນ້ອງມາເບິ່ງອີກເຄສໜຶ່ງເນາະ ເຊິ່ງວ່າເປັນເຄສທີ່ວ່າຄູດອຍເຄີຍມາແລ້ວແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກໍຄືຄູດອຍເນາະ ມາເພື່ອທີ່ວ່າຈະເບິ່ງທາງ ພໍ່ແມ່ພີ່ນ້ອງເອີຍ ເພາະວ່າຄືມີຜູ້ໃຫຍ່ໃຈບຸນເພິ່ນຢາກເທພື້ນບ້ານໃຫ້ກັບເອື້ອຍເພິ່ນເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເສັ້ນທາງຊ່ວງແລ້ວນີ້ກໍຄືລົດຂຶ້ນມາບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ນີ້ເສັ້ນທາງມັນນ້ອຍ ພໍ່ແມ່ພີ່ນ້ອງເອີຍ ແລ້ວກໍມັນມື່ນເນາະ. ຖ້າວ່າຝົນຕົກ ກໍຄືມື້ນີ້ມີແດດຢູ່ 4-5 ວັນ ຄູດອຍມາ ມື້ນີ້ກໍເລີ່ມຝົນຕົກຕື່ມ ບໍ່ຮູ້ວ່າລົດຊິມາໄດ້ຫຼືບໍ່ ພໍ່ແມ່ພີ່ນ້ອງເອີຍເນາະ. ດຽວເຮົາຕ້ອງຖ້າເບິ່ງເນາະ. ນີ້ກະເປັນຄອບຄົວຂອງເອື້ອຍດວງ ທີ່ວ່າເປັນແມ່ຮ້າງລູກສີ່ລູກຫ້າເນາະ ພໍ່ແມ່ພີ່ນ້ອງ. ກໍຄືມື້ນີ້ຄູດອຍມາກະມີຂອງຕິດໄມ້ຕິດມື ທີ່ວ່າຜູ້ໃຫຍ່ເພິ່ນຝາກມາເນາະ. ນີ້ ມີຢູ່ສອງຖົງຢາງ ດຽວຈະເປັນແມ່ນຫຍັງ ແລ້ວກະເຮົາຄ່ອຍໄປເບິ່ງນຳກັນເນາະ. ນີ້ກະເປັນບ້ານຂອງເອື້ອຍດວງເພິ່ນ ເປັນເຄສອີກເຄສໜຶ່ງ ທີ່ວ່າມັນໜັກໜ່ວງ ພໍ່ແມ່ພີ່ນ້ອງເນາະ. ປາໂທ້ ນີ້ ໂຕນີ້ເປັນໄກ່ເພິ່ນ. ປາໂທ້ ນີ້ ຕອນນັ້ນຄູດອຍມາກະຄືມັນຍັງຕຶບ ພໍ່ແມ່ພີ່ນ້ອງເນາະ. ແຕ່ວ່າດຽວນີ້ຫຼັງຈາກແລ້ວໄຮ່ແລ້ວນາ ກໍຄືເອື້ອຍດວງເພິ່ນກໍພາລູກໆເສຍຫຍ້າອ້ອມເຮືອນນີ້ ກໍຄືແປນໝົດເນາະ. ກະຢູ່ບົນນີ້ກະເຂົ້າເຮືອນອີກຫຼັງໜຶ່ງ ແຕ່ວ່າເປັນຫຼັງນ້ອຍເນາະ. ນີ້ ດຽວນີ້ຝົນກໍເລີ່ມຢອຍ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ໂອ້ ຄັນໄດບໍ່ມີແລ້ວ. ອ້າວ ດຽວນີ້ມັນຄືວ່າຕ່ຳແລ້ວ ດຽວນີ້ລັດມັນລົງຫວາ. ພື້ນມັນລົງ ພໍ່ແມ່ພີ່ນ້ອງເອີຍເນາະ. ມື້ນັ້ນຍັງສູງເດ້ເນາະ ມື້ນັ້ນຂ້ອຍມາຍັງສູງມື້ນ່ະ. ນີ້ ປວດເທພັງເບິດ ພໍ່ແມ່ພີ່ນ້ອງເອີຍ. ນີ້ ບ່ອນໂຈນຊິເຂົ້າເນາະນີ້ ແມ່ນບໍ່? ປາໂທ້ ມາ ສະບາຍດີ. ສະບາຍດີ. ໂດຍ ສະບາຍດີລູກ. ໂດຍ ສະບາຍດີລູກ. ອີກຄົນໜຶ່ງດູ ອີກສອງຄົນດູ ລູກເຈົ້າ. ໄປຫຼິ້ນ. ປາໂທ້ ເນາະ ພໍ່ແມ່ພີ່ນ້ອງເນາະ ນີ້ ຈຳພື້ນເປັນທີ່ຮຽບຮ້ອຍ. ໂອ້ ໂອ້ ນີ້ ໂອ້ ພໍ່ແມ່ພີ່ນ້ອງເອີຍເນາະ ນີ້ ໂປດທັງພີເບິດເນາະ. ໂທ້ ນີ້ ຢາກເບິ່ງ ຢາກເບິ່ງບໍ່? ຢາກເບິ່ງ ຢາກເບິ່ງກໍເປີດເລີຍຊັ້ນນະ. ເອົາ ນັ່ງນີ້ ນັ່ງນີ້ ເຈົ້ານັ່ງນີ້ ເຈົ້ານັ່ງນີ້ ເຈົ້ານັ່ງນີ້. ນັ່ງ ເອົາ ເປີດເບິ່ງວ່າມີຫຍັງແດ່ນີ້. ເປັນເຄື່ອງທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາເນີ ມາໃຫ້ເຈົ້າກັບລູກ. ເອົາ ສ້າງໄຂ່ບໍ່ບັດນີ້? ລູກສາວຄົນທີສອງຂອງເຈົ້າໄປຫຼິ້ນ. ບໍ່ໄປຮັບຈ້າງຫວາຊ່ວງນີ້? ບໍ່ມີວຽກເນາະ. ເອົາ ໄຂ່ບໍ່ໄດ້ຫວາ? ບໍ່ສ້າງ. ເອົາ ເອົາມີດຕັດເລີຍຊັ້ນນະ ເສຍດາຍຖົງຢາງ. ມາ ຈັບ ຈັບນີ້ ຈັບເບິ່ງຂ້ອຍພີ້ ຈັບນີ້ ມາ ຂ້ອຍຊິໄຂໃຫ້ເບິ່ງເດີ. ບໍ່ມີແຮງນີ້ເຈົ້າ. ເຈົ້າບໍ່ກິນເຂົ້າຊະຕິ? ກິນ ກິນ ເຈົ້າກິນເຂົ້າແລ້ວ. ເອົາໄປໄວ້ລູກມາດຽວນີ້. ຫາໄປໃຫ້ມາດຽວນີ້. ເອົາ ໄຂເບິ່ງບັດນີ້. ເອົາອອກມາເທື່ອລະອັນ ດຽວຂ້ອຍຊິບອກ. ເອົາອອກມາເທື່ອລະອັນ. ໂຕນີ້ເປັນຫວີ ນີ້ ຫວີຜົມ ນີ້ ໃຫ້ລູກເຈົ້າຫວີຜົມເນາະ. ໂຕນີ້ນະ ມີຫຼາຍອັນຢູ່. ຫວີຜົມໄປໂຮງຮຽນເດີ. ໂຕນັ້ນເອົາມາ ໂຕນັ້ນດຽວຊິບອກ. ໂຕນີ້ເປັນໄມ້ສີແຂ້ວ ໃຫ້ເຈົ້າໝົດທຸກຄົນເລີຍນີ້. ມັນມີຂອງອັນເດັກນ້ອຍສອງຄົນນີ້ ໃຫ້ລູກເຈົ້າເດີ. ແລ້ວກະເອົາ ເອົາອອກ ເອົາອອກ ເອົາອອກເທື່ອອັນ ເທື່ອອັນ. ນີ້ຫວີຕື່ມ. ຢູ່ບາຈັບປະເຕີມລ້າງຕັກໂປໂລດ. ຖົງຢາງ ໃສ່ເຂົ້າໃສ່ເອີຍໄປໃຫ້. ເກີບ ເກີບ ເກີບໄອ້ໂຕ້ງເດີ. ນີ້ເກີບ ນີ້ບໍ່ແວດນົມ ເສື້ອນົມ. ເບິ່ງ ໂຕນີ້ເບິ່ງວ່າເປັນຫຍັງນີ້. ໂຕນີ້ເປັນນ້ຳຫອມເດີ. ມື້ນີ້ ໜ້າຈະເປັນນ້ຳຫອມບໍ? ດຽວເບິ່ງກ່ອນ. ຢາສີແຂ້ວ ບໍ່ແມ່ນນ້ຳຫອມເດີ. ນີ້ມັນໜ້າຈະເປັນແຊມພູ. ແມ່ນແຫຼະ ໂຕນີ້ເປັນແຊມພູ. ມືຢາປັດລ້າງ ຢາປັດລ້າງ. ໂຕນີ້ເປັນສະບູອາບນ້ຳເດີ. ໂຕນີ້ເປັນສະບູອາບນ້ຳ. ໂຕນີ້ຮູ້ແລ້ວວ່າແມ່ນຫຍັງນີ້ ຮູ້ແລ້ວແມ່ນຫຍັງ. ຢາປັດລ້າງ. ຢາສີແຂ້ວນີ້ ໂຕນີ້ກໍຢາສີແຂ້ວຄືກັນເດີ. ໂຕນີ້ກໍຢາສີແຂ້ວຄືກັນ. ເອົາ ເຈົ້າຖອກ ຖອກໝົດເລີຍ ຖອກໝົດເລີຍ. ໂສ້ງເສື້ອ ອັນນັ້ນນະ. ອັນນີ້ກໍໂສ້ງເສື້ອ. ງາມບໍ່? ງາມບໍ່? ສາທຸ ສະບາຍດີລະ. ສະບາຍດີ. ໂອ້ຍ ໄວ້ຜູ້ ໝົດແລ້ວ ໝົດແລ້ວ. ນີ້ຂ້ອຍຊິບອກ ໂຕນີ້ເປັນສະບູອາບນ້ຳເດີ. ດຽວເອົາໂຕນີ້ປະນີ້ກ່ອນ. ໂຕນີ້ເປັນສະບູອາບນ້ຳ. ໂຕນີ້ເປັນຢາສີແຂ້ວເດີ. ແລ້ວກໍໂຕນີ້ເປັນໄມ້ສີແຂ້ວ ໂຕນີ້ນະ ໃຫ້ເຈົ້າໝົດທຸກຄົນເລີຍ. ແລ້ວກໍໂຕນີ້ກໍເປັນຫວີຜົມ. ແລ້ວກໍໂຕນີ້ເປັນເກີບ ພ້ອມດ້ວຍຖົງຕີນແມ່ນບໍ່ນີ້. ແລ້ວກໍໂຕນີ້ນີ້ແມ່ນໃຜໃສ່ໄດ້ກໍໃສ່ເດີ. ສ່ວນໂຕນີ້ກໍເປັນເສື້ອຜ້າທີ່ວ່າຂ້ອຍເລືອກມາໃຫ້ເຈົ້າຕື່ມ. ນີ້ ອັນນີ້ກໍເປັນເຄື່ອງ ເປັນເສື້ອ ເປັນໂສ້ງ. ຖົງຕີນໃສ່ຍາມໜາວ. ນີ້ ໂຕນີ້ເປັນກະໂປງໃຫ້ລູກເຈົ້າ. ອັນນີ້ນະ ເຈົ້າຈະໃສ່ ເຈົ້າຈະໃສ່ກະໂປງ. ນີ້ ໂອ້ ຊິໃສ່ ອັນນີ້ກະໂປງ ອັນນີ້ໂສ້ງ ໂສ້ງສັ້ນໃຫ້ລູກເຈົ້າ ອັນນີ້ນະ. ນີ້ເສື້ອ ດີໃຈບໍ່? ດີໃຈບໍ່? ໄດ້ເຄື່ອງ ດີໃຈບໍ່? ດີໃຈ ດີໃຈ ດີໃຈບໍ່ລະ? ນີ້ລະ ຊື່ຫຍັງລະ? ຕອງ ຕຳ ຕອງ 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 ດີໃຈບໍ່ໄດ້ເຄື່ອງ? ດີໃຈບໍ່? ດີໃຈ ມັນຢາກນຳນະ ມັນຢາກນຳແມ່. ເພິ່ນກຳລັງເບິ່ງເຄື່ອງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເລືອກເຄື່ອງເລີຍ. ເອົາມາ ບັດນີ້ເບິ່ງເຄື່ອງແລ້ວກະຂອບອົກຂອບໃຈເພິ່ນແດ່. ຂອບໃຈ ຂອບໃຈ ໂດຍ ຂອບໃຈລະ ຂອບໃຈດີໆເບິ່ງ ໂດຍ ຂອບໃຈດີໆເບິ່ງລະ. ໂທ້ເນາະ ນີ້ ມື້ນີ້ຂ້ອຍມາໃນບັດນີ້ ຄືຂ້ອຍໄດ້ລົມກັບເຈົ້າໃນມື້ນັ້ນ ຄືດຽວນີ້ນີ້ເຮົາບໍ່ມີງົບທີ່ວ່າຈະແປງເຮືອນໃຫ້ເຈົ້າໝົດນີ້ ດຽວນີ້ຫັ້ນນະ. ດຽວນີ້ເຮົາກໍຈະມີແຕ່ພໍທີ່ວ່າຈະເທພື້ນ ເຮົາວ່າຈະເທພື້ນໃຫ້ເຈົ້າເນາະ. ໄດ້ບໍ່ແບບນີ້? ເພາະວ່າແບບນີ້ນີ້ກໍຄືມັນອັນນັ້ນ ເຮົາມ້າງພື້ນມັນອອກ ແລ້ວກໍເຮົາເອົາປູນເອົາຊີເມັນເທໃຫ້ເຈົ້າເລີຍ ເປັນພື້ນປູນເລີຍຫັ້ນນະ. ເວລາເຈົ້ານອນເຈົ້າກໍເອົາສາດມາປູເລີຍຫັ້ນນະ ມັນສະບາຍ. ຮະ? ເສົາຫັກແລ້ວ ຕົວໃດ? ບ່ອນນີ້ນີ້. ໂອ້ ພໍ່ແມ່ພີ່ນ້ອງເອີຍເນາະ ນີ້ເສົາຫັກເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ຕາມນີ້ກໍຄືບໍ່ເຫຼືອແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ປວກກິນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ນີ້ ບໍ່ເຫຼືອແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ກໍຄືນີ້ ສຸດແລ້ວຂຸດອ້ອຍມາ ຍັງມີຂັ້ນໄດຕົວນີ້ພີ່ນ້ອງເນາະ ມັນຍັງສູງ ແຕ່ວ່າດຽວນີ້ກໍຄືປວກກິນມັນຫຼັ່ນລົງເນາະ. ມາ ເອົາເຄື່ອງມາປະບາດນີ້ ເຄື່ອງມາປະແລ້ວເຈົ້າອອກມານັ່ງພີ້ ຂ້ອຍຊິບອກ. ເພິ່ນຢາກເບິ່ງເຄື່ອງ ພໍ່ແມ່ພີ່ນ້ອງເນາະ. ດີໃຈ ດີໃຈທີ່ວ່າໄດ້ເຄື່ອງໃໝ່. ນີ້ລະ ຕອງ ບຶດໜຶ່ງກະເບິ່ງກະປັນໃຫ້ເອື້ອຍໄດ້ເນີ. ອັນໃດລູກນຸ່ງໄດ້ລູກກໍນຸ່ງ ອັນໃດລູກນຸ່ງບໍ່ໄດ້ລູກກໍໃຫ້ເອື້ອຍເນີ. ໂດຍ ໂຊ ວ່າເບິ່ງ. ໂດຍ ໂດຍ ວ່າເບິ່ງ. ໂດຍ. ອັນນີ້ລູກໃສ່ບໍ່ໄດ້ຕິ ອັນນີ້ນະ. ອັນນີ້ໃຫ້ເອື້ອຍ ໃຫ້ເອື້ອຍເນາະ. ໂທ້ ພໍ່ແມ່ພີ່ນ້ອງເນາະນີ້. ຍາດກັນເອົາເສື້ອ ພໍ່ແມ່ພີ່ນ້ອງເອີຍ. ໃຫຍ່ ມາ ເອື້ອຍດວງ ເຈົ້າມານັ່ງພີ້ ນັ່ງຢູ່ອັນນີ້ກໍໄດ້ ນັ່ງຢູ່ຂັ້ນໄດນີ້ກໍໄດ້. ເຈົ້າໄປໄຮ່ມາ ໄປຫຍັງຢູ່ໄຮ່? ໄປຂຸດ ໄປຂຸດມັນ. ເບິ່ງມັນເຈົ້າໄດ້ຫຼາຍບໍ່? ໄດ້ຫຼາຍໂອ້. ໂທ້ ໄດ້ຫຼາຍສ່ຳນີ້ນີ້ໄດ້ຫຼາຍ. ໂທ້ ນີ້ ກໍຄືຂ້ອຍມາມື້ນີ້ກະມີສອງຢ່າງເນາະ. ຢ່າງທີໜຶ່ງກໍຄືເອົາເຄື່ອງທີ່ວ່າຜູ້ໃຫຍ່ໃຈບຸນນີ້ຝາກມາ ເອົາມາໃຫ້ເຈົ້າກັບລູກ ແລ້ວກະເລື່ອງທີສອງກໍຄືມາເບິ່ງທາງໂຕນີ້ ເພາະວ່າຊ່ວງແລ້ວນີ້ຝົນຕົກ ລົດຂຶ້ນມາບໍ່ໄດ້. ແຕ່ວ່າມື້ນີ້ຂ້ອຍມາຝົນຕົກຕື່ມມື້ນີ້ນະ ບໍ່ຮູ້ວ່າລົດຊິຂຶ້ນມາໄດ້ຫຼືບໍ່ນະ. ເພາະວ່າດຽວນີ້ນີ້ຕາມທີ່ວ່າ ນີ້ ບໍ່ຕ້ອງຈັບຫົວແມວລູກ. ເພາະວ່າຕາມທີ່ວ່າຂ້ອຍລົມນຳເຈົ້າມື້ນັ້ນ ບອກວ່າດຽວນີ້ງົບເຮົາມັນບໍ່ມີດຽວນີ້ຫັ້ນນະ. ຄວາມຈິງຂ້ອຍກໍຢາກສ້ອມແຊມແປງໃຫ້ເຈົ້າໝົດນີ້ແຫຼະ ແຕ່ວ່າເຮົາບໍ່ມີງົບປະມານທີ່ວ່າຈະແປງໃຫ້ເຈົ້າໝົດຫັ້ນນະ. ກໍຄືດຽວນີ້ນີ້ ຂ້ອຍລົມກັບຜູ້ໃຫຍ່ໃຈບຸນ ເພິ່ນບອກວ່າຖ້າແປງໝົດບໍ່ໄດ້ ກະຄືເຮົາຈະມ້າງແຕ່ພື້ນໂຕນີ້ ມ້າງພື້ນແລ້ວກະປູຊີເມັນ ກໍຄືເທພື້ນຫັ້ນນະ. ຍາມໃດເຈົ້າຈະມາ? ເຮົາຢາກໄປຈ້າງຫັ້ນໂອ້. ເຈົ້າໄປຈ້າງກະລູກເຈົ້າຢູ່ກໍໄດ້ ບໍ່ເປັນຫຍັງ. ແຕ່ວ່າເຮົາເບິ່ງນີ້ ຖ້າມື້ອື່ນຝົນບໍ່ຕົກລະ ມື້ອື່ນນີ້ຂ້ອຍຈະໄປສັ່ງແຮ່ສັ່ງຊາຍມາ. ຖ້າບໍ່ເປັນມື້ອື່ນກໍມື້ຮື ໃຫ້ມັນໄດ້ເທຫັ້ນນະ. ແຕ່ວ່າບັນຫາກໍຄືນ້ຳບັດນີ້ ເຈົ້າຊິໄດ້ນ້ຳທາງໃດມາເທບັດນີ້? ເທພື້ນຕ້ອງໄດ້ໃຊ້ນ້ຳຫຼາຍເດ້. ອັນນ້ຳເຮືອນພໍ່ອັນຂາດອັນເອົາບໍ່ດີ. ນີ້ ບັດນີ້ຈະໄດ້ນ້ຳທາງໃດບັດນີ້? ເອົານ້ຳຢັດອັນນັ້ນບໍ່ໄດ້ເດ້. ນ້ຳຢັດບໍ່ມີຄົນຢູ່ດູ. ເອົາ ບໍ່ມີຄົນຢູ່ກໍຖາມນຳນ້ອງສາວຢັດຫັ້ນເອົາ. ໄດ້ຍັງຢູ່ຫັ້ນຕິ? ຢູ່. ວ່າໄດ້ນີ້ຍັງບໍ່ໄດ້ເອົາຂຶ້ນມາເທື່ອຕິ? ໄດ້ນີ້ ໄດ້ນ້ຳຫັ້ນນະ. ຈະໄດ້ເຕ້ ບໍ່ໄດ້ເຮັດຫຍັງ. ດຽວຖ້າເຈົ້າໄປຖາມແລ້ວກະ ຖ້າຫາກວ່າອັນນັ້ນ ຖ້າມັນຍັງມີ ກະຈະໄປຄົ້ນບ່ອນຫັ້ນ ໃຫ້ເຈົ້າໄປຄົ້ນ ເຈົ້າກັບລູກ. ອັນນ້ຳແພ້ວເນາະ ນ້ຳແພ້ວວ່າໄດ້ ມັນຄົນລັກອັນຈວກແລ້ວໃຫ້ໄດ້ ໃຊ້ໄດ້ກໍໃຊ້ ໄດ້ກໍໄດ້ຕິ. ຈວກແລ້ວ. ດຽວນີ້ເຈົ້າໄດ້ຄົ້ນຄວ້າເລື່ອງນ້ຳ ເຈົ້າຕ້ອງໄປຕັກນ້ຳມາປະຫຼາຍໆ ດຽວນີ້ຫັ້ນນະ. ໂອ້ ບໍ່ມີບ່ອນຈະປະນ້ຳແຫຼະ. ໄປຢືມອັນອຸ່ງໃຫຍ່ຂອງເອື້ອຍແພ້ວມີສອງອັນ. ບໍ່ໃຫ້ຕິ? ໃຫ້ ບໍ່ວ່າຂ້ອຍບອກ. ອັນນີ້ຈະເຈາະດອກ. ເພາະວ່າບັນຫາດຽວນີ້ກໍຄືນ້ຳ ດຽວນີ້ຖ້າບໍ່ມີນ້ຳນີ້ກໍຄືບໍ່ສ້າງເທບັດນີ້ ເພາະວ່າຢູ່ແບບນີ້ມັນລຳບາກແມ່ນບໍ່? ມັນພຽງບໍ່ພຽງຕົວນີ້ ຖ້າບໍ່ພຽງກໍຕ້ອງໄດ້ປັບຕື່ມບັດນີ້. ບໍ່ພຽງຕິ. ເພາະວ່າລົດເຂົ້າມາກໍບໍ່ຮູ້ ຕົວນີ້ ຕົວລຸ່ມຕົວນີ້ ເຮົາເອົາແຮ່ເອົາຊາຍປະຢູ່ລຸ່ມນີ້ກໍໄດ້ຕິ ຫຼືບໍ່ໄດ້? ໄດ້. ໄດ້. ເຮັດຫຍັງໄດ້. ນີ້ຈະຂຶ້ນມາປະໄວ້ລຸ່ມນີ້ນະ ເພາະວ່າເຮົາຈະຂຶ້ນມາພີ້ມັນບໍ່ໄດ້ນີ້ ມັນບໍ່ມີບ່ອນປະເລີຍຢູ່ພີ້ນີ້ ລົດກໍໜ້າຈະຂຶ້ນມາບໍ່ໄດ້ແຖວນີ້ນີ້. ຂຶ້ນບ່ອນໃດ? ຂຶ້ນມານີ້ຫວາ? ຂຶ້ນມານີ້ຫວາ? ຂຶ້ນມານີ້ແລ້ວຊິໄປທາງໃດຕື່ມ? ໂອ້ ຂຶ້ນມານີ້ບໍ່ໄດ້ຕິ? ໄປຮອດພຸ້ນເນາະ. ນີ້ມັນມີກົກໄມ້ຕົວນີ້ດູ ເຈົ້າຊິຕັດ? ໂອ້ ກໍວິດໄປຕັດກໍໄດ້. ເຈົ້າຊິຕັດຕິ? ເອົາ ຂີ້ຄ້ານຕັດ. ນີ້ ຕົວນີ້ເປັນຊາຍແດນແລ້ວຕົວນີ້ນະ. ນີ້ມັນກໍດີແລ້ວຢູ່ນີ້ນະ ເພາະວ່າມັນເປັນແດນແລ້ວເດ້. ບັນຫາກໍຄືຢ້ານລົດຂຶ້ນມາບໍ່ໄດ້ນີ້ ເພາະວ່າດຽວນີ້ຝົນກໍຍ້ອຍແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ອັນທີສອງກໍຄືອັນໜັກໆກໍຄືເປັນນ້ຳ ເຈົ້າເຮັດຈະໄດ້ນ້ຳບັດນີ້? ຕະຫຼອດແຫຼະ ອົມບໍ່ໃຊ່ຕຽງ. ຖ້າລົດມາໄດ້ນີ້ກໍຄືແຮ່ນີ້ມາປະພີ້ນີ້ສະບາຍ. ແຕ່ວ່າລົດມັນຊິມາບໍ່ໄດ້ນີ້. ມັນປ້ຳກໍໄດ້ ອ້າຍເຮົາບອກເຮົາປ້ຳ ເຮົາຂີ້ຄ້ານປ້ຳ. ອ້າຍເຈົ້າບອກໃຫ້ເຈົ້າປ້ຳ. ກໍມີແຕ່ເຮົາມາບອກ ແລ້ວກໍເຮົາກໍມາເບິ່ງທາງຕົວນີ້ນີ້ແຫຼະ ແລ້ວກໍເອົາເຄື່ອງມາໃຫ້ເຈົ້າ. ພາຍໃນມື້ໜຶ່ງສອງມື້ນີ້ ເຮົາຈະມາເທພື້ນໃຫ້ເຈົ້າໃຫ້ມັນແລ້ວ. ແຕ່ວ່າເລື່ອງຝາຕົວນີ້ນີ້ກໍບໍ່ຊ່າງຈະເຮັດເນີ ເອື້ອຍດວມ ເນາະ ພໍ່ແມ່ພີ່ນ້ອງ ກໍຄືມັນໂປດ ມັນເພ ມັນພັງໝົດ ພໍ່ແມ່ພີ່ນ້ອງເນາະ. ເປັນເຄສທີ່ວ່າໜັກສົມຄວນ ກໍຄືດຽວນີ້ນີ້ເຮົາເທພື້ນ ເທພື້ນໃຫ້ເຈົ້າ. ເທພື້ນນະ ເຮັດໄດ້ຈົງແຣນເຕີ ຈະແຕ່ງຈາກ ອັນນັ້ນເຈົ້າກໍຄ່ອຍສ້ອມແຊມເອົາ. ເອີຍ ເອົາມາສ້ອມເລີຍ ເອົາມາສ້າງເຮັດ. ອັນນີ້ເຮົາຈ້າງເອົາ ຈ້າງເຂົາ. ເວລາມັນໂປດມັນເພ ເຈົ້າກໍຈ້າງເຂົາຕື່ມ. ຈ້າງບໍ່ມີເງິນ ເງິນຊິຊື້ເຂົ້າກິນກໍບໍ່ມີຊ້ຳ. ພໍ່ແມ່ພີ່ນ້ອງເນາະ ຄວາມຈິງກໍຄື ຖ້າຫາກວ່າງົບເຮົາມັນພໍນີ້ ກໍຄືເຮົາມີຢູ່ ກໍຄືຊື້ມາສີ່ເສົາ ແລ້ວກໍສັງກະສີນີ້ ເອົາໂຕເກົ່າກໍໄດ້ ພໍ່ແມ່ພີ່ນ້ອງເນາະ. ແລ້ວກໍເອົາກັບໄມ້ອີກປະມານ 10 ປາຍຫຼ່ຽມ ພໍ່ແມ່ພີ່ນ້ອງເນາະ ມາເຮັດໃຫ້ມັນມາດຕະຖານເລີຍຫັ້ນນະ. ແລ້ວອີແປງຈະໄດ້ຊັ້ນ. ແລ້ວດຽວນີ້ກໍຊິໃຫ້ເທ ບໍ່ໃຫ້ເທພື້ນດຽວນີ້? ເນາະ ລຳບາກເນາະ. ອັນໃດນີ້ກໍຄືເປັນໄມ້ຝາ ເປັນໄມ້ເສົານີ້ແມ່ນເຈົ້າຕັດເອງເນາະ. ແຕ່ວ່າອັນບໍ່ຊ່າງເຮັດມັນຢູ່ເທິງ ຈ້າງຄົນອື່ນມາເຮັດຢູ່ເທິງ. ອໍ ເນາະ ອັນນີ້ແມ່ນເຈົ້າເຮັດໝົດຕິ ອັນນີ້ນີ້? ເຮົາເຮັດໝົດ. ໂອ້ ເກັ່ງພໍ່ແມ່ພີ່ນ້ອງເນາະ ເອື້ອຍເພິ່ນເຮັດໝົດເນາະ ມີແຕ່ຢູ່ເທິງນີ້ບໍ່ຊ່າງເຮັດ ແລ້ວກໍຈ້າງຄົນອື່ນເພິ່ນມາເຮັດ ພໍ່ແມ່ພີ່ນ້ອງເອີຍເນາະ. ຊັ້ນດຽວນີ້ເຮັດຈັ່ງໃດດຽວນີ້? ກະຊິເທໄປຕາມນັ້ນແຫຼະເນາະ ເພາະວ່າພື້ນມັນບໍ່ດີແລ້ວດູ ຖ້າບໍ່ເທເຈົ້າກໍບໍ່ມີບ່ອນນອນແລ້ວເດ້. ເບິ່ງແຕ່ວ່າມື້ນັ້ນຂ້ອຍມາຄວາມສູງ ດຽວນີ້ກໍຄືມັນລັນລົງ ພໍ່ແມ່ພີ່ນ້ອງເນາະນີ້ ເພາະວ່າຢູ່ນັ້ນມັນບໍ່ມີຫຍັງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໃນເຮືອນກໍ ໂອ້ໂທ້ ພໍ່ແມ່ພີ່ນ້ອງເນາະນີ້ ຝຸ່ນຂາດເບິດ. ດາຄັນປຣີວາສອງສາມມື້ນີ້ ໂອ້ ຢາກຈ້າງເດ້ ບໍ່ຢາກ ໂອ້ ຈະບໍ່ ໂອ້ ຢາກຈ້າງໄປ ເດ້ ກະນີ້ລະ ຍາດກັນໄປຈ້າງ. ໂອ້ ອັນລີເຕະກັນແນ່. ວ່າອັນລີເຕະ ແລະ ອັນລີເຕະ ວ່າເຕະນຳນະ ມັນບໍ່ມີນະ ດຽວນີ້ນະ ທຶນມັນ ງົບມັນບໍ່ມີ ດຽວນີ້ນະ ມັນບໍ່ມີອັນຜູ້ໃຫຍ່ໃຈບຸນເພິ່ນມາສົມທົບຕື່ມຫັ້ນນະ ເພາະວ່າຄວາມຈິງຂ້ອຍກໍວ່າຢາກ ຖ້າມີງົບນີ້ ຖ້າມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍເຈົ້ານີ້ ຂ້ອຍກໍວ່າຢາກແປງມັນໝົດນີ້ແຫຼະ ແຕ່ວ່າດຽວນີ້ກໍຄືມັນບໍ່ມີ ບໍ່ມີ ຖ້າຫາກວ່າຊິເທພື້ນກະຊິເທພື້ນ ຖ້າບໍ່ເທພື້ນກະ ຫຼືວ່າເຈົ້າຊິທາຕື່ມ ຫຼືວ່າແນວໃດ ຫຼືວ່າເຈົ້າຊິໄປຈ້າງ ໄປຈ້າງແລ້ວກະໄດ້ເງິນ ເຈົ້າກະມາຊື້ເສົາ ຊື້ເສົາແລ້ວກະເອົາເສົາມາຕັ້ງ ແລ້ວກະພື້ນຂ້ອຍຊິເທໃຫ້ຕອນນັ້ນ ຫຼືວ່າເຈົ້າຈະເອົາຢູ່ບ່ອນນີ້ ແຕ່ວ່າຄວາມຄິດຂອງເຈົ້ານີ້ວ່າຢາກໄປຕັ້ງຢູ່ພີ້ແມ່ນບໍ່? ແລ້ວກະໂຕນີ້ແລ້ວກະໃຫ້ມັນເປັນໜ້າບ້ານແມ່ນບໍ່? ແລ້ວກະຢາກຕັ້ງຢູ່ພີ້ເນາະ ຕັ້ງຢູ່ພີ້ ແລ້ວກະຕັ້ງເປັນເສົາມາດຕະຖານເລີຍຫັ້ນນະເນາະ. ແຕ່ວ່າຖ້າສົມມຸດວ່າເຮົາເທພື້ນຢູ່ນີ້ ສົມມຸດວ່າມື້ໜ້າ ຫາກວ່າເຈົ້າໄປຈ້າງ ຫາກວ່າມີເງິນໜ້ອຍໜຶ່ງ ເຈົ້າຢາກຕັ້ງກະຊິຍ້າຍມາຕັ້ງຢູ່ພີ້ແມ່ນບໍ່? ເຈົ້າຈະເທກໍເທນະ ເທເນາະ ຊັ້ນນະກໍ ເທ ເທເລີຍ. ໂອເຄຊັ້ນນະ ຖ້າຫາກວ່າ ໂອ້ ນີ້ຝົນຕົກອີກແລ້ວ ພໍ່ແມ່ພີ່ນ້ອງເອີຍ ຢ້ານແຕ່ລົດມາບໍ່ໄດ້ມື້ອື່ນນີ້. ຊັ້ນມື້ອື່ນນີ້ຂ້ອຍຊິບອກ ຂ້ອຍຊິໄປສັ່ງແຮ່ສັ່ງຊາຍສັ່ງປູນມາ. ປູນກໍບໍ່ມີບ່ອນໄວ້ຕື່ມມື້ນີ້. ພຸ້ນເອົາໄວ້ເຮືອນພໍ່ກໍໄດ້ ໄວ້ໃສ່ຢູ່ລຸ່ມນີ້. ພຸ້ນເອົາເຮືອນກະເບື້ອງ. ໂດຍ. ໂອເຄ ໂອເຄຊັ້ນນະ ຊັ້ນມື້ອື່ນຂ້ອຍຈະໄປສັ່ງແຮ່ສັ່ງຊາຍມາ ແລ້ວກະມີແຕ່ເທພື້ນເນາະ. ໂອເຄຊັ້ນນະ ຂ້ອຍຊິໄດ້ກັບກ່ອນຊັ້ນນະ ກະຂ້ອຍກະມາເບິ່ງທາງຊື່ໆ ເບິ່ງທາງແລ້ວກະເອົາເຄື່ອງມາໃຫ້ເຈົ້າເນາະ. ເຊິ່ງວ່າເຄື່ອງໂຕນີ້ກະເປັນເຄື່ອງທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາຫັ້ນແຫຼະ ເພິ່ນບໍ່ປະສົງອອກນາມເນາະ. ໂອເຄຊັ້ນ ຂ້ອຍກັບກ່ອນ ເອົ້າ ໂດຍ ມາ ຂອບໃຈລູກ ສະບາຍດີ ສະບາຍດີໂອ. ສະບາຍດີ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ. ແມ່ນຫຍັງ? ແມ່ນປຶ້ມ ຈະໄປເອົາ ມັນ ມັນຫຍັງ? ມັນອ່ອນ ມັນອ່ອນ. ເຮັດຈັ່ງໃດກິນ? ເຮັດຈັ່ງໃດ? ຮະ ໜຶ້ງ ໝົກໄຟ ໂອ້ ໝົກໄຟເນາະ. ໂອ້ ໄດ້ຂອງຝາກພໍ່ແມ່ພີ່ນ້ອງເອີຍເນາະນີ້. ເອື້ອຍດວງເພິ່ນຫາໄປຂຸດມັນຢູ່ໄຮ່ມານີ້ ເພິ່ນເອົາມາຕ້ອນຖົງໜຶ່ງ. ໂທ້ ພໍ່ແມ່ພີ່ນ້ອງເອີຍ ກະຄືຕັ້ງແຕ່ຕອນນັ້ນພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຊ່ວງແລ້ວນີ້ກະຄືຝົນມັນຕົກເນາະ ກະຄືມີຜູ້ໃຫຍ່ໃຈບຸນເພິ່ນເນາະ ຝາກເງິນມາ ເພື່ອທີ່ວ່າຈະສ້ອມແຊມບ້ານໃຫ້ກັບເອື້ອຍດວງເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າມັນບໍ່ພໍເນາະ ກໍເລີຍວ່າຢາກຈະສ້ອມແຊມໃຫ້ມັນໝົດທັງຫຼັງເລີຍ ເພາະວ່າມັນຊຸດໂຊມໄປໝົດ. ແຕ່ວ່າງົບຂອງເຮົາມັນບໍ່ພໍ ພໍ່ແມ່ພີ່ນ້ອງເນາະ ກໍເລີຍລົມນຳຜູ້ໃຫຍ່ໃຈບຸນເພິ່ນເນາະ. ຖ້າຫາກວ່າເປັນໄປໄດ້ ຖ້າຫາກວ່າມັນສ້ອມແຊມໝົດບໍ່ໄດ້ ກໍຄືເຮົາເບິ່ງພື້ນເນາະ ກໍຄືພື້ນເຮືອນຂອງເອື້ອຍດວງເພິ່ນເນາະ ກໍຄືມັນໂປດ ມັນເພ ມັນພັງໝົດເນາະ. ແລ້ວກະຄູດອຍກັບຜູ້ໃຫຍ່ໃຈບຸນເພິ່ນກະລົມກັນ ແລ້ວກະຜູ້ໃຫຍ່ໃຈບຸນເພິ່ນກະບອກວ່າ ຖ້າຫາກວ່າມັນແປງໝົດບໍ່ໄດ້ ກະໃຫ້ເທພື້ນ ເພາະວ່າຢ່າງໜ້ອຍໆກະໃຫ້ເພິ່ນມີບ່ອນຫຼັບບ່ອນນອນໃຫ້ມັນສະບາຍໜ້ອຍໜຶ່ງເນາະ. ເພາະວ່າດຽວນີ້ກໍຄືພື້ນມັນເພໝົດເນາະ. ມື້ນັ້ນຄູດອຍມາມັນຍັງສູງ ແຕ່ວ່າດຽວນີ້ກໍຄືມັນຫຼັ່ນລົງມາຕ່ຳ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ຄູດອຍມາເບິ່ງ ຖ້າຫາກວ່າມື້ອື່ນຝົນບໍ່ຕົກ ຄູດອຍກໍຈະໄດ້ມາສັ່ງແຮ່ ແລ້ວກະມື້ຮືກໍຈະໄດ້ມາເທເນາະ ກໍຈ້າງນາຍຊ່າງເພິ່ນມາເທ ພໍ່ແມ່ພີ່ນ້ອງເນາະ. ເພາະວ່າເຮົາຈະແປງໝົດກໍຄືມັນ ບໍ່ມີງົບເນາະ. ນີ້ ໃຫ້ພໍ່ແມ່ພີ່ນ້ອງສັງເກດເບິ່ງ ກໍຄືມັນອຽງມາທາງນີ້ໝົດເນາະ. ເຮືອນກໍຄືມັນຢ່າງໜ້ອຍໜຶ່ງຊິລົ້ມແລ້ວເນາະ ແຕ່ວ່າມັນກໍຈຳເປັນ ພໍ່ແມ່ພີ່ນ້ອງເອີຍ ມັນມີສ່ຳໃດເຮົາກໍສ້ອມແຊມໄປສ່ຳນັ້ນກ່ອນເນາະ. ເອື້ອຍດວງເພິ່ນກໍບອກວ່າເພິ່ນຢາກໄດ້ເສົາໃໝ່ ແລ້ວກໍມາຕັ້ງຢູ່ພີ້ ແລ້ວກໍໃຫ້ຕົວນີ້ເປັນໜ້າບ້ານ ແຕ່ວ່າເຮົາກໍບໍ່ມີງົບທີ່ວ່າຈະເຮັດໃຫ້ເອື້ອຍເພິ່ນເນາະ ກໍມີສ່ຳນີ້ ເຮົາກໍຈະເຮັດສ່ຳນີ້ໄປກ່ອນ. ໂອເຄເນາະ ສຳລັບຄລິບນີ້ກໍຈະປະມານນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກໍສຸດທ້າຍກໍຂໍອວຍໄຊພອນເນາະ ກໍຄືຜູ້ໃຫຍ່ໃຈບຸນທີ່ວ່າສົ່ງເຄື່ອງສົ່ງຂອງເນາະ ມາໃຫ້ກັບເອື້ອຍດວງເພິ່ນເນາະ ເປັນຢາສີແຂ້ວ ເປັນສະບູ ແລ້ວກໍເປັນເສື້ອຜ້າເນາະ ແລ້ວກໍຜູ້ໃຫຍ່ໃຈບຸນທີ່ວ່າສົ່ງເງິນມາ ທີ່ວ່າຈະສ້ອມແຊມບ້ານຂອງເອື້ອຍດວງເພິ່ນເນາະ. ກໍຂໍໃຫ້ຜູ້ໃຫຍ່ໃຈບຸນເພິ່ນທັງສອງທ່ານ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມດັ່ງໃຈປາດຖະໜາ ໄປທາງບົກກໍຂໍໃຫ້ໄດ້ເງິນໄດ້ຄຳ ໄປທາງນ້ຳກໍຂໍໃຫ້ໄດ້ເພັດໄດ້ພອຍເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.